ຈະໄດ້ເບິ່ງນຳໝູ່ວ່າມັນເປັນແນວໃດ. ຜູ້ທານ ເອົາຕາໜ້າ ຜູ້ທານ ສຳລັບກິນປາດຸກເນາະ. ອັນນັ້ນ ເພາະວ່າປານິນນັ້ນຈະໄດ້ຜ່າຕັດໝົດທຸກກຸ່ມເນາະ. ເຮົາມີປາເກັດ ປາເກັດເຮົາຕົວແທນແມ່ນປານິນເນາະ, ປາໜັງເຮົາຕົວແທນປາດຸກເນາະ. ມີທາດຜ່າຕັດ ທາດຜ່າຕັດຄືອັນ ໂຕນັ້ນຫັ້ນມັນມີໄຂນະ ໂຕນັ້ນເປັນທາດເຮົາຜ່າຕັດເນາະ. ເຂັມໝຸດແຕ່ລະກຸ່ມມີໝົດລະຕິ? ມີເຂັມໝຸດ. ສຳລັບຊາມນີ້ເຮົາບໍ່ໃຊ້ ເຮົາໃຊ້ອ່າງໂຕນີ້ແທນເນາະ ຊາມ. ແລ້ວມີຊຸດຜ່າຕັດ ຊຸດຜ່າຕັດຄືຢູ່ຊຸດໂຕ ຊຸດສີດຳຫັ້ນ ອັນນັ້ນເປັນຊຸດຜ່າຕັດເນາະ. ໃນຊຸດຜ່າຕັດນັ້ນມັນຈະມີຄົບມີດ ຈະມີມີດມີຫຍັງຢູ່ຫັ້ນ ແລ້ວແວ່ນຂະຫຍາຍ ເອົາ ມາແບ່ງເອົາ ເອົາໃຫ້ເນາະ. ນີ້ວາງເພິ່ນດີ ໃສ່ຈັບຕົວປາເສື້ອນະ. ແລ້ວບັດນີ້ ໂຊບມືຢາງຄືໂຕນີ້ນີ້ເນາະ ແຕ່ລະກຸ່ມອາຈານເອົາມື້ລະເນາະ ແຕ່ຜູ້ໃດຊື້ມາກໍແລ້ວ. ອັນນັ້ນແມ່ນສຳລັບອຸປະກອນເນາະ. ແລ້ວຂັ້ນຕອນທີໜຶ່ງ ເຮົາຈະເຮັດອັນໜຶ່ງ ສັງເກດການລອຍຂອງປາ ການເຄື່ອນໄຫວຂອງມັນຫັ້ນນະ ວ່າມັນລອຍແນວໃດ. ເປີດໃສ່ໃນໂຕນັ້ນນະ ມີແຕ່ວ່າມັນລອຍໃນໂຕປານະ ເຮົາສັງເກດ ເຮົາເຮັດແນວໃດມັນຊິລອຍ. ນີ້ ນີ້ ນີ້ລະມັນ ຢູ່ພີ້ເດ້ ເອົາມືພີ້ລະ. ຂີ້ຫຼັງ ແລະ ຂີ້ກົ້ນ. ຄືຂີ້ຫຼັງ ແລະ ຂີ້ກົ້ນເນາະ. ມີຂີ້ຄູ່ ມີຂີ້ຄູ່ ຄືຂີ້ເອິກ ແລະ ຂີ້ທ້ອງ. ມັນຈະລ້ຽວ ສ່ວນມັນຕິດໄປ ມັນບິດໄປເລີຍ ມັນຂ້າມເລີຍ ຄືກັບຫາງຍົນ ຫາງຍົນນ້ອຍໆນະ ເຂົາກໍສັງເກດ. ມີເກັດລຽງຊ້ອນກັນເປັນແຖວ. ແຖວເນາະ ແລະ ປະກອບມີເສັ້ນ ມີເສັ້ນກາງລຳຕົວ ມີເສັ້ນກາງລຳຕົວ. ເອົາກຸ່ມດຽວນີ້ນະ ມີເສັ້ນກາງລຳຕົວນີ້ສອງເສັ້ນບໍ່? ສ່ວນຫາງ ແຕ່ຂີ້ຫຼັງຮອດປາຍຫາງ. ແຕ່ຂີ້ຫຼັງຮອດ ຈັກໜ້ອຍເບິ່ງຫົວໃຈມັນເຕັ້ນ ປາຍຫາງ. ມີການລຽງ ປະກອບມີຂີ້ຄີກໜຶ່ງອັນຄືຂີ້ຫາງ ປະກອບມີຂີ້ຄີກໜຶ່ງອັນ ຄືຂີ້ຫາງ ແລ້ວກໍອັນນະ ເວົ້າເລື່ອງການລຽງ ຈະລຽງຂອງເກັດມັນໃສ່ ວ່າແນວໃດ? ນີ້ ເກັດຂອງມັນຫັ້ນນະ ແຕ່ຈະຖີ່ກ່ອນສ່ວນລຳໂຕເດີ ສ່ວນຊິເພິກຕ່າງນະເນາະ. ເກັດຂອງມັນຈະລຽງກັນ ຖີ່ກ່ອນ ນັ້ນແຮງທີ່ ໃສ່ນີ້ ໃສ່ນີ້ໂລດ. ປາດ ປາດນີ້ບັດນີ້ ລະວັງໄດ້ ຢ່າໃຫ້ມັນປາດອັນຖົງລົມເລີຍ ປາດຕົວນີ້ ມາຮຽນເລື່ອງສ້າງອາຈານ ມີດ ອັນນີ້ນະ ບົດເຄື່ອງພຸງທ້ອງມັນນີ້ແຫຼະ. ໄອ້ເລື່ອງມີດນີ້ຫວາ? ເອົາເຄື່ອງພຸງທ້ອງຫວາ? ມີດ ມີດຕົວນັ້ນບໍ່ໄດ້ ອັນນັ້ນນະ ເຮົາຢູ່ຫັ້ນເຮົາໃຊ້ມີດລ່າມກໍໄດ້ ໃຊ້ມີດປາດທຸກຄົນນີ້. ນີ້ເອົາ ຜູ້ໃດດື້ແລ້ວນີ້ແຫຼະ ປາດເດີ ເຮັດວຽກປາດຄົນກັນນີ້ກໍ ອັນນີ້ແຫຼະປາດທຸກຄົນນະ. ແລ້ວປາດລະສາມເທື່ອ ແລ້ວປາດລະສາມເທື່ອ ໄປເຊື່ອມຕໍ່ຊະເຈົ້າ. ປະລິນຍາເອກນີ້ໄປເອົາຊ່ຽວຊານດັອກເຕີເລີຍ. ປວດເອວ ເຮົາກໍປາດ ທາບມາ ທາບມາ ສ່ວນປະກອບສ້າງ. ດຽວໃຫ້ລາວປາດກ່ອນ ປາດແລ້ວກ່ອນ. ເອົາ ແມ່ຄົວເຮັດແລ້ວ. ລະວັງມັນດີ້ນເດ້ ລະວັງມັນດີ້ນ ພຸດຖືມືເດ້. ເຂົ້າຫ້ອງ ICU ເລີຍ ດຽວປາດໃຫ້ເຮົາອ່ະ. ກໍໄດ້ພາບນິ້ງໆນະ ເອົາໄປອັດອັນ ປາດຂຶ້ນມາ ປາດເລີຍ ເຈົ້າຕາຍເລີຍ ຕາຍເລີຍ. ບໍ່ເປັນຫຍັງ ປາດໂລດ ຕາຍບໍ່ເປັນຫຍັງ ມັນນີ້ເຮົາເບິ່ງແຕ່ການລອດຂອງມັນຊື່ໆ. ບໍ່ຕາຍ ມັນຈະມີຂືນ ມັນເຮັດຢູ່ນະ. ເຊິ່ງແມ່ນເຕັມ ປາດນັ້ນເລີຍ ເອົາຢາສະຫຼົບມາເສີມມາດູ ເພາະມັນດີ້ນໄດ້ຄືຄົນ. ຕັ້ງອີກຫົວເຈີນີ້ ຢາສະຫຼົບ. ຢາສະຫຼົບມາເສີມມາດູ ຄືໄດ໋ ພິລະວັນ ເປັນທ່ານໝໍນີ້ຄືຢູ່ເດ້. ເປື້ອນເດ້ ຜູ້ຊິຜ່າຕັດຫັ້ນ ໃນນຸ່ງເຄື່ອງເຫັນໄໝ ວາງຈຸດມືນະ. ອັນນີ້ສູງ ຢູ່ທາງ ເບິ່ງແຜຕົວນີ້ ໃສ່ເອົາແຜ. ເຮັດຄືການແນວນີ້ນະ ບໍ່ຜ່ານ ບໍ່ຜ່ານ ບໍ່ຮູ້. ຖົງລົມປານິນນີ້ມີບໍ່? ມີກໍ ເຫັນຢູ່ກະລື ມີຄືກັນຕິອ້າຍ. ຊາຂ້ອຍກໍກິນປີ້ງປາ ຂ້ອຍກໍຜ່າຕັດຄືກັນ ແຫກຫຼັງ. ເຄີຍຢູ່ ອັນແຜປາ ແຕ່ວ່າບໍ່ໄດ້ໃສ່ໃຈ. ເຮົາບໍ່ໄດ້ໃສ່ໃຈມັນເນາະ. ໂອ້ໂຫ ເຂົ້າແລ້ວບາດນີ້. ງ່າຍກວ່າເນາະ ແຜສະຫຼັງເລີຍເນາະ. ໃສ່ຕົວນີ້ ອາຈານມີນີ້ເມົາເບຍວ່າເອີຍ ລີ ອາຈານມີນີ້ເມົາເບຍ ແຕ່ກ່ອນວ່າ ເພິ່ນຍັງເບຍເມົາ. ອັນລະວ່າເວົ້າແຕ່ເລື່ອງໄປຊຳເໜືອ ມື້ເລີຍ. ຊຳເໜືອໂລດ ໄປກໍລັກ ອ້າຍຍັງໄປໄດ້. ອັນລີລົດເຂົາແບບມັນເປັນສົມຫໍ້ຫັ້ນນະ. ໂອ້ ຟ້າວເດ້ຕິ ຂ້ອຍວ່າແລ້ວບໍ່ຟ້າວເຮງ ວິຊານີ້ນະ. ບໍ່ຟ້າວເຮງກໍໄດ້ ນີ້ເຫັນບໍ່ ຂາດແລ້ວເຫັນບໍ່ ຖົງລົມມັນເຫັນບໍ່. ໂປດ ໂປດອະ. ມັນທັນ ຖົງລົມປານິນນີ້ມັນຈະບາງ ອັນໃນນີ້ ນີ້ເຫັນບໍ່ ນີ້ຈະເປັນຖົງລົມຂອງມັນ. ລອງຕ້ອງປານໃນ ປານໃນ. ຫ້າມຫາຍໃຈ ປາດເອົາປັ້ງ. ຕົວນີ້ເຮົາເຮັດວ່າຂອງສ້າງຂອງປາມີເກັດໄດ້ບໍ່? ປາມີເກັດ. ເຄີຍນະເນາະ ອາຍຸກໍເລີ່ມຂຶ້ນໄດ້ປານນີ້ນະ. ຫຍິບສະໝໍກ່ອນແຫຼະ. ຈັກໜ້ອຍຈຶ່ງເອົາໄປຫຍິບສະໝໍ. ເອົາສົບຫຍິບ ເອົາໝໍຫຍິບເລີຍ. ເອົາສົບຫຍິບ ສົບຫຍິບຈັກໜ້ອຍ. ເບິ່ງມື. ມັນຈະນັ້ນ ພຸງດີ ມັນຕາຍແລ້ວນີ້ເນາະ. ຕາຍແລ້ວ ແຕ່ວ່າກຽມເບິ່ງການເຕັ້ນຂອງຫົວໃຈຂອງມັນເດີ ຊິຕັດໃຫ້ເບິ່ງ. ຫົວໜ້າຂ້ອຍແຈ້ງ ຂ້ອຍຍັງບໍ່ໄດ້ປະກອບຊ້ຳ. ແມ່ເຖົ້າອັນຄຳເມືອງ ເມຍພະສົງສະໜິດ ອັນຫົວໜ້າສຶກສາເມືອງວ່າ ເອົາໄປປ່ຽນເກືອບໍ່ໄດ້ລູກ. ແລ້ວກໍ ເມຍຫົວໜ້າສຶກສາເມືອງ ເພາະວ່າຕາຍໄປເພິ່ນກໍຍັງວ່າ ເອີ ນີ້ມັນກໍໄດ້ຫຼຽນກາ ໄດ້ເບີລັດຖະບານ. ກໍບໍ່ອ່ານເລີຍ ເວນການມີແຕ່ວ່າ ເນາະ ຕາຍເຂົາບໍ່ອ່ານເລີຍ. ລາວອັນອາລົມເສຍອີ່ຫຍັງບໍ່ລະວ່າ ກັນບໍ່ເວັ້ນວິລະສົມ. ບໍ່ ເຂົາກໍອ່ານຄືກັນ. ເອົາໄປປ່ຽນເກືອບໍ່ໄດ້ດອກ. ບາງທ້ອງຖິ່ນເຂົາກໍອ່ານຄືກັນ. ເອົາ ຊ້ຳເຮົາຕາຍກໍຍັງອ່ານນະ ຕາຍຍ້ອນພະຍາດນັ້ນແລ້ວເລີຍ. ຕາຍຍ້ອນພະຍາດຜູ້ກ່ຽວຫັ້ນບໍ່? ແລ້ວ ຜົນງານຜ່ານມາມີແຕ່ຈ້ອຍ. ອັນນ້ອງຮູ້ວ່າຊິຕາຍແລ້ວກໍສັ່ງໃຫ້ເຂົາອ່ານພ້ອມນີ້ ວ່າຕາຍແລ້ວຊິໃຫ້ເຂົາອ່ານ ເນາະ ບໍ່ ນີ້ໜັງຈິງວ່າຕາຍແລ້ວເຂົາຊິອ່ານນະເນາະ ບໍ່ ເຂົາບໍ່ ອ່ານ ບາງ ບໍ່ ອາຈານມີວ່າເອົາລົດອອກໄດ້ລະມາ ອອກໄດ້ແລ້ວ ແຕ່ວ່າ ລາວບໍ່ມາ. ໂທຫາລາວໄດ້ມາ ລົດຕ້ອງວ່ານັ້ນນະເນາະ ເພອະ. ຄືຊິແມ່ນວ່າ ເບີແອບ ຫຼີກລົດ ຫຼີກລົດເຂົາຊີ້ນີ້ ແລ້ວຖອຍລົງໄປ ຄລຸບລົງຫ້ອງຫັ້ນຊີ້ນີ້. ຢູ່ເສັ້ນທາງເມືອງຄູນບໍ່? ເອີ ຢູ່ເມືອງຄູນພຸ້ນ. ນີ້ ເຮົາກໍໄດ້ອົດທົນ ເພິ່ນຈະໃຫ້ ອົດທົນຜູ້ດຽວ ໝົກປາ ເຮົາບໍ່ເອົາມາ ເຈົ້າເວົ້າ ຄັນໝູໄດ້ສົມໄດ້ຊິວ່າ ນີ້ເຫັນບໍ່ ຫົວໃຈມັນ ກໍເລີຍ ນ້ອຍເຕັ້ນ ເຕັ້ນນຸບນັບນຸບນັບນີ້ ຕົວແດງໆ ຫັ້ນເດ້ ແບບນີ້ນະນ້ອງ ແປະຫົວ ແປະຄືບ່ອນມັນ ແປະບ່ອນຟັນເຟືອ ບ່ອນກ້ອງຟັນເຟືອມັນຫັ້ນເດ້. ອັນນັ້ນຕັດອອກມາແລ້ວມັນຈະເຊົາເຕັ້ນເລີຍເດ້ເນາະ. ອັນນີ້ເລືອດ ສະແດງວ່າມັນຍັງບໍ່ຕາຍກໍຫັ້ນນະ ຫົວໃຈມັນຍັງເຕັ້ນຢູ່ນະ. ຍັງເໜັງໆ. ອັນນີ້ເປັນຫົວໃຈຂອງມັນເນາະ ນີ້ ອັນນີ້ເປັນຮ່ອງໜຶ່ງ ຕົວແດງນີ້ເປັນຮ່ອງໜຶ່ງ ຕົວດຳຮ່ອງໜຶ່ງ ຕົວແດງນີ້ນະ ເຂົ້າໄປໃນພຸ້ນຈະມີຕົວຂາວຕົວໜຶ່ງເນາະ ຢູ່ໃນຈະມີຕົວຂາວຕົວໜຶ່ງອີກເນາະ. ດຽວພາບາດນີ້ແທກເບິ່ງໄສ້ມັນບາດນີ້ນະ ເອົາອອກໄສ້ມັນນີ້ ຍາວປານເລີຍ. ອັນນີ້ມັນແມ່ນຫຍັງມັນ? ອັນນີ້ແມ່ນຫຍັງມັນ? ເອົາໜີບເດ້ ເອົາແປ້ງໜີບ. ເອົານີ້ນະ ເພິ່ນຍັງເຈຍນະ ເພິ່ນຍັງສະຫຼຸບ ນີ້ ນີ້ເພິ່ນເຮັດ ມັນມີອັນນີ້ເນາະ ເຫັນບໍ່ ມັນມີອັນນີ້ ນີ້ ອັນນີ້ມັນຕັບມັນ ອັນນີ້ນະ ຕັບ ມັນມີຕັບ ແລ້ວກໍມີຕົ້ມນ້ຳມັນເນາະ. ມີນ້ຳມັນເນາະ ອັນນີ້ກະເພາະມັນ ອັນນີ້ນະ ກະເພາະ ຕົວບໍ່ ຕົວນີ້ນະ ຕົວນີ້ກະເພາະມັນ ມ້າມ ຕົວດຳໆ ແມ່ນເຜີມັນ ຕົວດຳໆ ນີ້ ມ້າມ ມ້າມຂອງມັນ ນີ້ ຕົວປາກໍມີມ້າມຄືກັນໄດ໋ນີ້ ອັນນີ້ບີ ຢູ່ນີ້ແຫຼະ ປາລ້ຽງຫົວອາຫານ ເຮົາຈະໄປເຫັນລະອຽດວ່າ ໂອ້ ອັນນັ້ນເປັນອັນນັ້ນ ອັນໃດເປັນອັນໃດ. ເພາະວ່າຕົ້ມນ້ຳມັນຫຼາຍເນາະ. ໜຶ່ງ ນ້ຳມັນຫຼາຍ ສອງ ໄສ້ມັນຈະບໍ່ ເຂົາເອີ້ນວ່າມັນບໍ່ແຂງແຮງ ເພາະວ່າອາຫານທີ່ກິນໄປມັນອ່ອນເດ້ ພາກມາເນາະ ອ້າຍພາກມາ ໂຄງປະກອບສ້າງພາຍໃນຂອງມັນ ໄສ້ຮອດບໍ່ເຫັນ ມີ ອັນນີ້ຊິບໍ່ເຫັນ ນີ້ ຫົວໃຈ ໂຄງລົມ ຕັບ ດຽວຟ້າວໃຫ້ອັນນະ ບັນທຶກອັນນະ ລະບົບລະລາຍມັນກ່ອນ ເອົາແຕ່ນີ້ ມີປາກມັນນີ້ເນາະ ປະກອບສ້າງພາຍໃນວະ ພາຍໃນແຫຼະ ເວົ້າເລື່ອງລະບົບລະລາຍບາດນີ້ນະ ໜຶ່ງ ລະບົບລະລາຍ ເອົາກົບແທກ ລະບົບ ໄສ້ມັນ ເອົາອອກມາໂລດ ເບື້ອງລະແປດຄູ່ ສີ່ແທ່ງເບື້ອງລະແປດຄູ່ ເນາະ ເນາະ ໄດ້ແລ້ວອັນນີ້ນະ ເນາະ ສະແດງວ່າໂອເຄລະ ເຫັນແລ້ວເນາະ ໄດ້ລະອັນນີ້ນະ. ປາລູກເລັງກໍເຮັດເທົ່ານີ້ ຄືດຽວ ຄືກັນກັບປາມີເກັດຫັ້ນແຫຼະ ຄືກັນ ບັນທຶກເອົາແນວນັ້ນເລີຍບໍ່? ລະວັງມັນດີ້ນເດ້ ດີ້ນແຮງກວ່າປານີ້ ໄວ້ ໂອ້ ລົງເລິກແທ້ ຕົວນີ້ແຮ່ງປາພັນ ແຮ່ງກິນຫົວອາຫານເນາະ ຫົວອາຫານສົດໆເລີຍ. ມາເບິ່ງນຳທາງນີ້ເດີ ຢູ່ຈະເບິ່ງອັນນະ ປານັງນະ ມາເດີ ເບິ່ງປານັງເດີ ເນາະ ຄືເຂົາເຮັດເດ້ ເຮັດເດ້ ເຂົາກໍຢາກເຮັດເດ້ ມັນເຮົາເລີຍ ເຮົາຊື້ອຸປະກອນໄປໃຫຍ່ເນາະ. ລະບົບລະລາຍມັນຄືກັນ ແຕ່ວ່າໂຕນີ້ລອງເດີ ມັນຢູ່ນີ້ ນີ້ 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 ຜູ້ດຽວ ຜູ້ດຽວ ອັນນີ້ແມ່ນອັນເລີມັນ ອັນນີ້ແມ່ນອັນເລີມັນ ບໍ່ຄືດອກ ມັນ ອັນນີ້ແມ່ນຫຍັງມັນ? ນ້ຳມັນເດ້ ຢ່າພາວ ຫຼັງມັນ ອັນນີ້ ຕັດ ອັນນີ້ຕັດ ຫອຍໄຂ່ມັນນະອາຈານ ຕັດອັນນີ້ ຕ່າງໄດ້ອ້າຍ ການປະກອບສ້າງຂອງພາຍນອກຂອງປາໜັງ ມັນຈະມີໜວດເດ້ ອ້າຍຍັງບໍ່ທັນໄດ້ສະຫຼຸບເດ້ ຍັງຄ່ອຍວ່າ ກໍໄດ້ອັນນັ້ນນະ ຕັດ ຕັດໂລດ. ອັນນັ້ນແມ່ນອັນ ຕົ້ມນ້ຳອະສຸຈິຂອງມັນຕິຫັ້ນ ຂາວໆ ມັນແມ່ນບໍ່ອາຈານ? ໂຕນັ້ນມັນຕົ້ມນ້ຳອະສຸຈິຂອງມັນຕິນີ້? ຖ້າເປັນຕົວແມ່ຈະເປັນຫອຍໄຂ່. ໂອ້ ນີ້ຖືກຕົວຜູ້ເນາະ. ກະດີ ມື້ກີ້ປາມີເກັດເຮົາຖືກຕົວແມ່ລະ. ນີ້ຕົວນີ້ອັນນັ້ນ ອັນນີ້ບີມັນ ອັນນີ້ ບີມັນຈະຕ່າງກັບບີ ບີມັນຈະຕ່າງກັນ ຕົວນີ້ຈະເປັນຫາງຍາວເດ້. ອັນນີ້ແມ່ນຫຍັງນັ້ນ? ອັນນີ້ນີ້ ຕົ້ມນ້ຳມັນຕິ? ນ້ຳມັນມັນອັນນີ້ນະ ນ້ຳມັນ ເອົາໄປສຸດຢູ່ຮູທະວານໄດ້ບໍ່? ຕ້ອງໃສ່ມານີ້ນະ ຈັກໜ້ອຍຊິໄດ້ແທກ. ມາເບິ່ງພີ້ໄດ້ເດີ ມາເບິ່ງພີ້ໄດ້ ສະຫຼຸບບັນຫາຢູ່ກີ້ໝົດ ເນາະ. ແຕ່ວ່າລະບົບຂອງມັນເນາະ ລະບົບສືບພັນມັນຈະປະກອບມີຫຍັງນີ້? ເຂົາເອີ້ນວ່າແມ່ນ ເຂົາເອີ້ນວ່າຕ່ອມ ຕ່ອມອະສຸຈິຂອງມັນອັນນີ້ນະ. ນ້ຳອະສຸຈິຂອງມັນ ຕ່ອມນ້ຳເຊື້ອຂອງມັນຫັ້ນນະເນາະ. ຕ່ອມນ້ຳເຊື້ອຫັ້ນກັບອັນນ່າ ອັນນັ້ນຄືກັນ. ນີ້ມັນມີເດືອຍເຫັນບໍ່? ເສື້ອອ້າຍຫັ້ນເປື້ອນໝົດແລ້ວ. ໃຊ່ມັນ ຊັກ ມັນມີເດືອຍມັນບໍ່ເນາະ. ຢ່າຊັກ ຜູ້ຊັກເສື້ອມີລະ. ເນາະ ອັນນີ້ຄືນ້ຳມັນຂອງມັນ ຕົ້ມນ້ຳມັນ ນ້ຳມັນເນາະ ນ້ຳມັນຈະເປັນແທ່ງ ເປັນແທ່ງເນາະ. ອັນນີ້ແມ່ນໂຕທີ່ວ່ານັ້ນ ບໍ່ໄດ້ໂຕທີ່ຕ່າງ ໂຕທີ່ຕ່າງ ມາສັ່ງຫາທີ່ ອັນນີ້ດັອກເຕີເຍີ ດັອກເຕີເຍີ. ນີ້ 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 ຕົວນັ້ນແມ່ນຫົວໃຈ ນີ້ບໍ່ ເຫັນບໍ່ ມີອັນໜຶ່ງອັນນີ້ເຫັນບໍ່ ມີສອງອັນ ນີ້ມັນມີອັນນີ້ ເປັນທີ່ແຕກຕ່າງຂອງອັນນັ້ນ ພໍປາກພໍໄດ້ ພໍວ່າຄ່າໄດ້ຄ່າ ເນາະ ເຫັນບໍ່ ນີ້ ມັນຫຍັງມັນນີ້ ເຂົາວ່າແມ່ນຫຍັງວະ ຕັບ ບໍ່ ໝາກໄຂ່ຫຼັງ ແມ່ນແຫຼະ ໝາກໄຂ່ຫຼັງ ເອົາອອກຈາກບໍ່ຄິງ ບໍ່ແມ່ນດອກ ຫົວໃຈ ບໍ່ແມ່ນຫົວໃຈ ຫົວໃຈຍັງເດ້ງຢູ່ກວ່າ ບໍ່ແມ່ນໄຂ່ຫຼັງດອກ ວ່າຄືຊິແມ່ນຫົວໃຈມັນ. ເນາະ ນີ້ຄືຕົວແຕກຕ່າງ ຫົວໃຈມັນເນາະ ຊິແມ່ນຫົວໃຈມັນນີ້ ໝາກໄຂ່ຫຼັງ ໄຂ່ຫຼັງ ບໍ່ແມ່ນ ບໍ່ແມ່ນໄຂ່ຫຼັງນະ ຫົວໃຈນະນ້ອງວ່ານະ ຕັບຂອງມັນຫັ້ນແຫຼະ ອັນນັ້ນກໍມີ ມີ ທາງນີ້ກໍມີ ປາດເບິ່ງໂລດ ນີ້ ເຫັນບໍ່ນີ້ ເຫັນບໍ່ ຄືຕົວທີ່ມັນຈະແຕກຕ່າງກັບກ່ອນອັນນ່າ ກັບປາເກັດ ມັນຈະມີຕົວນີ້ເນາະ ແລ້ວບັດນີ້ຍັງມີຕົວໜຶ່ງ ປາດຸກມັນຈະມີຫຍັງຢູ່ນີ້ ມັນມີເປັນຟອງຕົວໜຶ່ງຢູ່ນີ້ ຟອງ ແມ່ນແຫຼະ ຟອງຕົວໜຶ່ງເທົ່າໂປ້ມືນີ້ຕິ ຕ້ອງໄດ້ເອົາອອກ ຕົວນັ້ນຈຶ່ງບໍ່ຂາວ ເອົາອອກມັນຍັງບໍ່ຂາວ ເວລາເຮົາຄົວກິນນີ້ມັກເອົາ ມັກແລ້ວ ນັ້ນມັນຕັບມັນຕິຫະ ຕັບມັນແຫຼະນະ ນີ້ ເຫັນບໍ່ ນີ້ ເຂົາເຈົ້າເອີ້ນເລີມັນອັນນີ້ ຟັນຟືມ ແມ່ນບໍ່? ແມ່ນ ຟັນຟືມຢູ່ພີ້ ຟັນຟືມຢູ່ພີ້ ຕົ້ມເລີນີ້ ນີ້ ຟັນຟືມມັນຢູ່ພີ້ນີ້ເນາະ ນີ້ ຕົ້ມເລີ ສຸເຈົ້ານັ້ນໄປຜ່າຕັດຈົນເຈັບເລີຍນະ ເຈັບທີ່ ນີ້ ເຈັບຕົງນີ້ ໃສ່ຢາສະຫຼົບບໍ່ພໍນະນີ້ ອັນນີ້ແມ່ນເລີຍມັນ ອັນນີ້ແມ່ນເລີຍ ແມ່ນຫຍັງມັນນີ້ ເຮົາຄິດວ່າແມ່ນຫຍັງມັນ ຍ້ອນຕົວນີ້ແຫຼະ ປາດຸກຍັງມີອາຍຸ ເວົ້ນ ມັນຈຶ່ງອັນນ່າ ນານຕາຍເວລາຢູ່ເທິງບົກ ຍ້ອນມັນມີຕ່ອມຕົວນີ້ເນາະ ຕົວນີ້ເຮັດໜ້າທີ່ໃນການແລກປ່ຽນກາສ ມັນເຮັດໜ້າທີ່ຄ້າຍຄືກັບປອດ ມັນເຮັດໜ້າທີ່ຄ້າຍຄືກັບປອດ ເຮັດໜ້າທີ່ຄ້າຍຄືກັບປອດ. ເພາະວ່າເວລາມັນຢູ່ໃນນ້ຳ ໂຕນີ້ມັນຈະບໍ່ໃຊ້ ມັນຈະໃຊ້ຟັນຟືນ. ອໍ ເວລາຂຶ້ນ ມັນໄວ້ໃຊ້ເຊີງບົກ. ຂຶ້ນມາຢູ່ເທິງບົກມັນຈະໃຊ້ໂຕນີ້ ສະເພາະນັ້ນມັນຈຶ່ງ ເວລາຢູ່ເທິງບົກມັນຈຶ່ງ ອາຍຸມັນຈຶ່ງຍືນກ່ອນປານິນ ໂຕນີ້ປານິນເນາະ. ອັນນີ້ແຫຼະຄືຈຸດແຕກຕ່າງຂອງລະຫວ່າງອັນນ່າ ປາເກັດກັບປານັງ ໂຕອື່ນຄືກັນ ໂຕອື່ນຈະຄືກັນໝົດເນາະ. ສ່ວນຫົວ ສ່ວນຫົວ ຈະຕ່າງຢູ່ນີ້ ອັນໜຶ່ງມັນມີຟອງໂຕນີ້ເນາະ ເນາະ ຄີງ ສ່ວນຫາງຄືກັນກັບປາມີເກັດເນາະ. ຕ່າງແຕ່ວ່າເຂົາບໍ່ໃສ່ເກັດໃຫ້ມັນເນາະ. ມັນຈຸດແຕກຕ່າງມັນມີຫຍັງນີ້ ຢູ່ສ່ວນຫົວມັນຈະປະກອບມີນີ້ ເຮົາຂຽນວ່າ ຖົງລົມມັນ ສ່ວນຫົວ ເລົາຄີງ ແລະ ສ່ວນຫາງ ຄືກັນກັບປາມີເກັດ ໄດ້ບໍ່? ໄດ້ ແລ້ວຈະມີອັນນ່າຕັບນີ້ ດຽວເດີ ຈະໄປ ແຍກໄປສອງ ໄປທາງຂ້າງເນາະ ສອງເບື້ອງ ເນາະ. ສ່ວນຫົວ ຄູ່ກັບ ກັບຫຍັງ? ກັບຄີງ ສະຫຼຸບບໍ່ທັນ ສະຫຼຸບບໍ່ທັນ ແລະ ເຫັນບໍ່ ໝາກໄຂ່ຫຼັງຂອງມັນ ໃສ ຄືກັນກັບປາມີເກັດ ນີ້ບໍ່? ຢູ່ບ່ອນນີ້ບໍ່? ຢູ່ຕາມຊີ້ນນີ້ແຫຼະ ຄືກັນກັບປາມີເກັດ ແລ້ວເຮົາຈະມາເອົາເນື້ອໃນຂອງປາມີເກັດນີ້ເສີໄດ້. ໄດ້ ໄດ້ ແທກໄດ້ ແຕ່ວ່າລະບົບລະລາຍມັນຈະສັ້ນຍາວຕ່າງກັນໄດ໋. ບໍ່ ຕົວນັ້ນເປັນສ່ວນປະກອບສ້າງພາຍໃນຂອງປາໜັງລະ ຕົວນັ້ນນະ. ນີ້ ອັນນີ້ແຫຼະ ໄຂ່ຫຼັງຂອງມັນ ຖ້າໄຂ່ຫຼັງມັນຈະຢູ່ຄີ ຕິດກັບກະດູກສັນຫຼັງ. ສ່ວນປະກອບສ້າງພາຍນອກຂອງມັນມີໃນນັ້ນນະ. ສ່ວນຫົວ ໃນ ລະບົບລະລາຍອາຫານ ເອົາຄືກັນເລີຍເນາະ ອ້າຍເນາະ. ຕ່າງມັນ ຄວາມຍາວມັນຈະຕ່າງ 15 ເຊັນ ລະລາຍອາຫານ 15 ເຊັນ ເທົ່າເລີ ໄສ້ອ່ອນ 15 ເຊັນ. ພວກນີ້ ເຮົາຂຽນຕັ້ງແຕ່ສ່ວນປາກພຸ້ນແຫຼະເນາະ 4 ເຊັນ ອັນນີ້ມັນ 5 ນີ້ 5 ເຊັນເນາະ. ກະເພາະ 5 ເຊັນ ບາດດຽວ ຕະແກງ ກະເພາະ ຫ້າ ເປັນ 22 ໄສ້ແກ່ 22 ລຳໄສ້ແກ່ ຮອດກຳມືຂຶ້ນກໍ ນີ້ ອັນນີ້ ນີ້ຍັງຈັບຢູ່ນີ້ຊັ້ນນະ ໄປປ້ອງໄປທ້າຍນີ້ກໍ